ບັດນີ້ຄືເພິ່ນຕິດຄຸກນີ້ ເພິ່ນຕິດປະມານຈັກປີ ເພິ່ນອັນນັ້ນແຫຼະບໍ່? ແບບວ່າໄດ້ໄປຢ້ຽມໄປຢາມເພິ່ນຢູ່ບໍ່? ຢູ່ມື້ນັ້ນເອົາເພິ່ນໄປແນວໃດຊັ້ນມື້ນັ້ນ? ໄປຈັ່ງໃດຈັ່ງວ່າຕຳຫຼວດມາເອົາຢູ່ເຮືອນນີ້ບໍ່ ຫຼືວ່າແນວໃດ? ກໍຊິໄດ້ລົດໄປຫັ້ນນະ. ກໍຊິຮູ້ຈັກຄົນຮ້າຍວ່າຊັ້ນຊະ. ກ່ອນຊິຮູ້ຈັກຄົນຮ້າຍຫັ້ນ ແມ່ນເປັນຈັ່ງໃດ ທີ່ມີທີ່ໄປທີ່ມາແນວໃດ? ເອົາຈັ່ງໃດຈັ່ງຮູ້ວ່າເປັນເພິ່ນຫັ້ນນະ? ໂອ້ ຄົນໃນຄອບຄົວຮູ້ ແລະແຈ້ງຕຳຫຼວດບໍ່ ຫຼືວ່າຕຳຫຼວດເພິ່ນສືບເອງ? ຊີວິດຊ່ວງນີ້ລຳບາກບໍ່ ຫຼັງຈາກທີ່ວ່າບໍ່ມີເສົາຫຼັກຄອບຄົວ? ລຳບາກເນາະ ລຳບາກແຮງ ເພາະວ່າຊິເຮັດຫຍັງກໍຈະແມ່ນຍາກນະ. ບໍ່ວ່າຊິເຮັດວຽກໜັກວຽກໜາກໍລຳບາກໄປໝົດ. ເວົ້າເລື່ອງເງິນໆທອງໆນີ້ແຮງລຳບາກຄັກເນາະ ບໍ່ມີຜູ້ຫາ ບໍ່ມີຜູ້ຕັ້ງຫຼັກວ່າຊັ້ນ ຂາດສົນເນາະ. ແມ່ນ ປະກອບກໍຄືລູກຈັ່ງຊີ້ແຫຼະ ລູກນ້ອຍໆນີ້ກໍຫາເອງລ້ຽງເອງຄືຈັ່ງຊີ້ແຫຼະ ບໍ່ມີຫຍັງ. ກາບສະບາຍດີ ສະຫວັດດີເໝິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນ FC ຂອງສະໜິດທາງຝັ່ງລາວ ຫຼືຝັ່ງໄທ ແລະເມືອງນອກເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວນິດພາຊົມຄືເກົ່າເດີ ມື້ນີ້ເດີເນາະ. ແລ້ວມື້ນີ້ເນາະ ນິດເອງກະພາພີ່ພານ້ອງມາຮູ້ຈັກກັບເອື້ອຍຂອງສະໜິດເນາະ. ຕອນນີ້ສະໜິດເອງກະຢູ່ທີ່ເຮືອນຂອງເອື້ອຍຂອງສະໜິດເນາະ ທີ່ວ່າກະຕໍ່ຈາກຄລິບທີ່ແລ້ວເນາະ ກະຄືນິດເອງກະ ທີ່ຈິງຫັ້ນນິດກະບໍ່ຢາກອັນນີ້ດອກເນາະ ແຕ່ກະໄດ້ເວົ້າແລ້ວວ່າຊັ້ນຊະ. ທີ່ຈິງກະບໍ່ຢາກເວົ້າເຖິງເລື່ອງນີ້ດອກເນາະ ແຕ່ວ່າກະຢາກມາອັບເດດຂ່າວຄາວ ອັບເດດເລື່ອງລາວຕ່າງໆເນາະ ຫຼັງຈາກທີ່ວ່າເຫດການທຸກຢ່າງມັນຜ່ານພົ້ນມາແລ້ວນະ. ແລ້ວສະພາບຄວາມເປັນຈິງ ຊີວິດການເປັນຢູ່ຂອງຜູ້ເປັນລູກເປັນເມຍອີກເນາະ ວ່າເປັນຈັ່ງໃດ. ຄືທາງສະພາບຄອບຄົວຂອງສະໜິດນີ້ ຮູ້ແລ້ວເນາະວ່າເປັນແບບໃດ ແຕ່ວ່າຢາກໃຫ້ທຸກຄົນມາເບິ່ງສະພາບຄອບຄົວຂອງຜູ້ເປັນລູກເປັນເມຍອີກເນາະ. ກໍຄືເພິ່ນໄດ້ຕິດຄຸກມານີ້ກໍປະມານ 6 ເດືອນແລ້ວທຸກຄົນເນາະ 6 ເດືອນແລ້ວ 6 ເດືອນນີ້ແລ້ວເນາະ. ແຕ່ວ່າກະສານກະຍັງບໍ່ທັນໄດ້ຕັດສິນເດີທຸກຄົນເດີ. ແຕ່ສາວນິດກະຢາກມາອັບເດດສະພາບຄອບຄົວຂອງເພິ່ນອີກເນາະ ໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ ຕິດຕາມໄປນຳກັນນີ້ແຫຼະທຸກຄົນເອີຍເນາະ. ມາເວົ້າກັບເອື້ອຍເພິ່ນເດີ ບັດນີ້ເດີ. ເປີດພາບມາມື້ນີ້ກະມາຢູ່ກັບເອື້ອຍຂອງສະໜິດເນາະ ພ້ອມໜ້າພ້ອມຕາກັນກັບລູກສາວສາມຄົນເດີທຸກຄົນເດີ. ກ່ອນອື່ນໝົດກະກາບສະບາຍດີ ສະຫວັດດີທາງເອື້ອຍເນາະ. ຈ້າ ສະບາຍດີ. ສະບາຍດີ ສະຫວັດດີເໝິດສູ່ຄູ່ສູ່ຄົນເດີເນາະ. ມາພົບພໍ້ກັບຄອບຄົວຂອງເອື້ອຍສາວນິດເນາະ. ແລ້ວກະສາວນິດກະຊິມາຖາມສະພາບຄອບຄົວຊ່ວງນີ້ເປັນຈັ່ງໃດເນາະ ຫຼັງຈາກທີ່ວ່າຜົວເພິ່ນໄປຕິດຄຸກວ່າຊັ້ນຊະເນາະ. ແລ້ວຢາກມາທາບຖາມຂ່າວໆສະພາບຄອບຄົວເນາະ. ກ່ອນອື່ນໝົດກະຢາກໃຫ້ເອື້ອຍລາຍງານໂຕກ່ອນເດີ. ເຈົ້າ ສະບາຍດີ. ເອື້ອຍນີ້ກະຊື່ສາວໜູເນາະ ໜູນ້ອຍ ແລ້ວກະລູກສອງສາມຄົນນີ້ແຫຼະ. ລູກສາວຊື່ຈັ່ງໃດ? ລູກສາວນີ້ຊື່ຈິມมี่ເນາະ ຜູ້ກົກນີ້. ຜູ້ທີສອງນີ້ນາງແຈ່ມຈັນ. ນາງແຈ່ມຈັນ. ຜູ້ທີສາມນີ້ກະໄອ້ຕອງເງິນ. ນາງຕອງເງິນເນາະ. ໂດຍ ນາງຕອງເງິນ. ໂດຍ ອາຍຸຈັກປີແລ້ວລູກເອື້ອຍ? ຜູ້ກົກກະຊິເຂົ້າ 13 ປີແລ້ວເນາະ. ຜູ້ທີສອງກະ 9 ປີແລ້ວເດີ. ແລ້ວກະຜູ້ທີສາມນີ້ກະ 8 ເດືອນກວ່າໆເນາະ. 8 ເດືອນກວ່າໆ. ໂອ້ ໂດຍ ເນາະ ກະປັດຈຸບັນນີ້ເນາະ ນິດເອງກະຢູ່ທີ່ບ້ານຂອງເອື້ອຍເນາະ ຢູ່ບ້ານໂນນມີໄຊເດີ. ແມ່ນ. ບ້ານໂນນມີໄຊ ເມືອງລະມາມ ແຂວງເຊກອງເນາະ. ແມ່ນ. ຕອນນີ້ນິດເອງກະມາຢູ່ບ້ານເອື້ອຍ ແລ້ວກະມາຖ່າຍຄລິບອັບເດດໃຫ້ພີ່ນ້ອງເນາະ. ຫຼາຍໆຄົນເພິ່ນກະເປັນຫ່ວງຄອບຄົວການເປັນຢູ່ຂອງເອື້ອຍວ່າເປັນຈັ່ງໃດ ແບບວ່າຜູ້ທີ່ຢູ່ໃນເຫດການວ່າຊັ້ນຊະເນາະ. ກະ ສະພາບຄອບຄົວກໍຊິປະມານນີ້ແຫຼະເດີທຸກຄົນ. ແຕ່ກໍນິດກໍຊິຖາມຂໍ້ມູນອີກເນາະ ຈັກເລັກຈັກໜ້ອຍ. ມີຫຼາຍຄົນກໍຖາມສາວນິດມາເນາະວ່າ ຄືຜົວເພິ່ນຄາດຕະກຳນ້ອງສາວຂອງເພິ່ນຫັ້ນນະ ຜູ້ເປັນເມຍຫັ້ນບໍ່ຮູ້ບໍ່ ຕັ້ງແຕ່ເບື້ອງຕົ້ນ? ບໍ່ຮູ້ຈັກອີ່ຫຍັງເລີຍເນາະ ຜູ້ເປັນລູກເປັນເມຍບໍ່ຮູ້ຫຍັງເລີຍ ເພາະວ່າລູກເມຍເອງກະຢູ່ບ້ານຢູ່ເຮືອນຢູ່ໂນນມີໄຊນີ້ເນາະ ແຕ່ວ່າຜູ້ຜົວກະໄປເຮັດວຽກທາງພຸ້ນ ໄປເກັບກາເຟທາງສວນເນາະ. ລູກເມຍທາງນີ້ກໍບໍ່ຮູ້ຈັກ. ສະແດງວ່າຜົວນີ້ໄປຫາເກັບກາເຟຫາເງິນເນາະ. ແມ່ນ. ໄປເກັບກາເຟຫາເງິນແລ້ວກະ ລູກເມຍນີ້ກະຢູ່ກັບລູກນ້ອຍເນາະ ບໍ່ໄດ້ໄປທາງໃດ ເພາະວ່າຄາລູກນ້ອຍເດ້ ລູກນ້ອຍກໍມີແຕ່ 2 ເດືອນ. ຕອນນັ້ນລູກເຈົ້າຈັກເດືອນຕອນນັ້ນ? ລູກກໍ 2 ເດືອນປາຍ. ຕອນນັ້ນ 2 ເດືອນປາຍ. ແມ່ນ. ສະແດງວ່ານາງນ້ອຍນີ້ຍັງບໍ່ທັນເຫັນໜ້າພໍ່ຊ້ຳເນາະ. ເຫັນກໍຄືຊິບໍ່ຈື່ດອກເນາະ. ເຫັນກໍຄືຊິບໍ່ຈື່ດອກ. ແມ່ນ. ເປັນຈັ່ງໃດ ຊີວິດຊ່ວງນີ້ລຳບາກບໍ່ ຫຼັງຈາກທີ່ວ່າບໍ່ມີເສົາຫຼັກຄອບຄົວ? ບໍ່ມີ ລຳບາກເນາະ ລຳບາກແຮງ ເພາະວ່າຊິເຮັດຫຍັງກໍຈະແມ່ນຍາກນະ. ບໍ່ວ່າຊິເຮັດວຽກໜັກວຽກໜາກໍລຳບາກໄປໝົດ. ເວົ້າເລື່ອງເງິນໆທອງໆນີ້ແຮງລຳບາກຄັກເນາະ ບໍ່ມີຜູ້ຫາ ບໍ່ມີຜູ້ຕັ້ງຫຼັກວ່າຊັ້ນຊະ. ແຮງຂາດສົນເນາະ. ແມ່ນ. ປະກອບກໍຄືລູກຈັ່ງຊີ້ແຫຼະ ລູກນ້ອຍໆນີ້ກໍຫາເອງລ້ຽງເອງຄືຈັ່ງຊີ້ແຫຼະ ບໍ່ມີຫຍັງ. ມີແຕ່ອາໄສບາງເທື່ອກໍນ້າ ພໍ່ ທັງພໍ່ທັງແມ່ເນາະ ນ້າສາວ ນ້າບ່າວ ເພິ່ນລ້ຽງຊ່ອຍ. ຊ່ວງນີ້ກະແຮງຍັງກິນນົມຜົງເນາະ ດຽວນີ້ກະໄດ້ ບໍ່ແມ່ນຊິທັນໄດ້ຕັດນົມ. ກິນນົມຜົງບໍ່ລູກເຈົ້າ? ແມ່ນ. ນົມຜົງກະກ່ອງໜຶ່ງແສນປາຍ ຊິເຂົ້າ 200,000 ແຫຼະ ຕໍ່ທິດ. ຈັກຊິຫາເງິນແນວໃດເນາະ ຈັກຊິຫາເງິນແນວໃດ. ວ່າສາວໜູເອງກະ ຄາຄືຈັ່ງຊີ້ແຫຼະ ຄືເຫັນນີ້ແຫຼະ ຊິໄປກະບໍ່ມີຜູ້ເອົາ. ຈຳເປັນຢູ່ຈັ່ງຊີ້ແຫຼະ ມີແຕ່ພີ່ນ້ອງນີ້ແຫຼະ ຊ່ວຍລ້ຽງ ຊ່ວຍເກືອຊ່ອຍເນາະ. ແລ້ວບັດນີ້ ຄືເພິ່ນຕິດຄຸກນີ້ ເພິ່ນຕິດປະມານຈັກປີ ເພິ່ນອັນນັ້ນແຫຼະບໍ່? ແບບວ່າໄດ້ໄປຢ້ຽມໄປຢາມເພິ່ນຢູ່ບໍ່ ຢູ່ຄຸກອີ່ຫຍັງ? ກະບໍ່ມີກຳລັງໃຈດອກ ບໍ່ມີໃຈຊິຄິດຢາກໄປຢ້ຽມໄປຢາມດອກ. ເປັນເຖິງຂະໜາດນີ້ເນາະ ຄັນວ່າເລື່ອງແບບອຸບັດຕິເຫດແນວອື່ນ ເຮົາກໍພໍວ່າເຮົາມີໃຈຢາກໄປຢ້ຽມ ຍັງພໍຮັບໄດ້ຢູ່ເນາະ ແມ່ນ ເຮົາພໍຮັບໄດ້. ແຕ່ວ່າອັນນີ້ເຖິງຂະໜາດວ່າຂ້ານ້ອງເຈົ້າຂອງນີ້ ບໍ່ມີໃຜດອກຊິມີໃຈຢາກຄິດສົງສານວ່າຊັ້ນນະ. ແບບຮັບບໍ່ໄດ້ນະທຸກຄົນ. ນິດເອງກໍຍັງແບບວ່າ ແລກໆຫັ້ນກໍອຶ້ງເນາະວ່າ ເມື່ອເຈົ້າໜ້າທີ່ເພິ່ນບອກວ່າຄົນຮ້າຍ 100% ແມ່ນອ້າຍເຂີຍຫັ້ນນະ ປ້າ ນິດເອງກໍຈົນອຶ້ງນະເນາະ. ແລ້ວບັດນີ້ຄືເອື້ອຍລາວມາຮູ້ອີກນຳຫຼັງນີ້ນະເນາະ ລາວມາຮູ້ກໍຕອນທີ່ວ່າເຫັນສົບຂອງນ້ອງສາວຫັ້ນນະ ເອື້ອຍມາຮູ້ນຳຫຼັງນີ້ກໍ ໂອ້ ຈົນທຸກຄົນໃນຄອບຄົວຫັ້ນຈົນເປັນລ່ອຍເນາະ ຈົນຊິເປັນບ້າວ່າຊັ້ນຊະ. ບໍ່ມີໃຜຄາດຄິດ. ແມ່ນ ບໍ່ມີໃຜຄາດຄິດເລີຍ. ກໍມີຫຼາຍຄົນກໍຖາມເນາະວ່າ ເອົາ ຜູ້ເປັນລູກເປັນເມຍນີ້ບໍ່ຮູ້ບໍ່ ອີ່ຫຍັງຫັ້ນນະ ຢູ່ນຳກັນຈັ່ງໃດ ຢູ່ອັນນັ້ນ ຢູ່ນຳກັນຈັ່ງໃດຈັ່ງວ່າບໍ່ຮູ້ອີ່ຫຍັງຫັ້ນນະ. ນີ້ແຫຼະເນາະທຸກຄົນ ລູກເມຍນີ້ກໍບໍ່ຮູ້ ລູກເມຍນີ້ກໍບໍ່ຮູ້ເນາະ. ແມ່ນຢູ່ວ່າຜູ້ເປັນລູກເປັນເມຍ ຜູ້ວ່າລູກເມຍກໍບໍ່ໄດ້ຢູ່ນຳກັນເດ້. ລູກເມຍກໍຢູ່ບ້ານຢູ່ເຮືອນ ກໍຊິລ້ຽງລູກນ້ອຍໆນີ້ ເພາະວ່າອາໄສຜົວນີ້ຜູ້ໄປຫາເງິນ. ໂອ້ຍ ບັດໄປເປັນຈັ່ງຊັ້ນກໍ ເອົາໝາກ ບໍ່ຮູ້ ເອົາໝາກແວ້ໃສ່ປາກ ເອົາໝາກແວ້ໃສ່ປາກເລີຍ ຄົນຂີ້ດື້ນະ ອອກອີກ. ມັນໄປເປັນເລື່ອງຈັ່ງຊັ້ນກໍບໍ່ຮູ້ຈັກຄືກັນເດ້ ຈັກ ເຮົາກໍບໍ່ຈັກ ທາງລູກເມຍກໍບໍ່ຮູ້ອີ່ຫຍັງ. ໄດ້ຍິນຂ່າວມາຈົນໄດ້ເຫັນສົບເຫັນຄາບ ຈັ່ງວ່າຈົນ ຕອນນີ້ກໍຈົນຕົກສະເຫງົ້າ ລ່ອຍທຸກຄົນ. ຕອນນັ້ນນິດເອງກໍ ໂອ້ ຈົນແບບວ່າບໍ່ໄດ້ເຮັດຄລິບເຮັດຫຍັງເລີຍເນາະທຸກຄົນ ເນື່ອງຈາກວ່າແບບບໍ່ມີສະຕິ ບໍ່ມີສະມາທິເລີຍນະ ແບບມັນຊາໄປໝົດທັງໂຕເລີຍນະ ແບບຄິດຫຍັງບໍ່ອອກວ່າຊັ້ນຊະເນາະ. ແມ່ນ ຄິດຫຍັງບໍ່ອອກ ອີ່ຕົນແບບ ກະອີ່ຕົນທັງສອງຫັ້ນແຫຼະເນາະ ແຕ່ວ່າແບບ ຄັນລາວບໍ່ເຮັດແນວນັ້ນ ມັນກະ ຊິວ່າແນວໃດ? ຄັນ ຄັນລາວບໍ່ເຮັດແນວນັ້ນ ເລື່ອງມັນກໍບໍ່ເກີດຂຶ້ນແບບນັ້ນ ວ່າຊັ້ນຊະ. ແຕ່ຖ້າວ່າລາວເຮັດ ກະຖ້າວ່າລາວເຮັດກັບຄົນອື່ນແບບຊີ້ ເຮົາກະຍັງແບບວ່າ ເຮົາຊິພໍຮັບໄດ້ແດ່ ພໍແບບວ່າຢາກອັນນີ້ຊ່ວຍເຫຼືອຢູ່ເນາະ ແຕ່ວ່າຄືມາເຮັດກັບຄົນເຮົາເອງຄືແບບນີ້ນີ້ ຮັບບໍ່ໄດ້ເລີຍທຸກຄົນ. ແບບເລື່ອງດີທີ່ຜ່ານມາລາວກະດີຢູ່ ແຕ່ວ່າເຮົາກະຮັບບໍ່ໄດ້ຫັ້ນນະ ລະລອຍວ່າຊັ້ນຊະ. ແລ້ວບັດນີ້ຄືປັດຈຸບັນນີ້ເອື້ອຍເຮັດຫາອີ່ຫຍັງແບບໃດ? ບໍ່ໄດ້ເຮັດອີ່ຫຍັງແຫຼະ ມີແຕ່ປູກຜັກປູກອັນນີ້ ພໍໄດ້ຊື້ນົມໃຫ້ລູກເລັກໆນ້ອຍໆ ບໍ່ໄດ້ໄປຫາເງິນທາງອື່ນ. ນີ້ກໍວ່າເອື້ອຍເພິ່ນວ່າຊິໄປຫາເງິນ ພໍໄດ້ຊື້ນົມໃຫ້ນ້ອງ. ເອີຍ ຫຼາກຫຼາຍເອີຍ ບໍ່ປາກເອີຍ ມານີ້ເບິ່ງຫັ້ນ ມານີ້ເບິ່ງເຈົ້າ. ຊິໄປຫາເງິນ ພໍໄດ້ຊື້ນົມໃຫ້ນ້ອງ ເພິ່ນວ່າ. ແມ່ກໍບໍ່ໄດ້ໄປ. ຄັນແມ່ຊິໄປກໍບໍ່ມີຄົນຢູ່ເບິ່ງສວນຜັກ. ແມ່ນ ຄັນແມ່ຊິໄປກໍເຮືອນຊານກໍບໍ່ມີເບິ່ງ. ແມ່ນຢູ່ດອກວ່າເຮືອນຕູບນ້ອຍໆ ແຕ່ວ່າເຮົາເປັນຫ່ວງ. ເຮືອນກໍຍັງບໍ່ທັນແລ້ວເນາະທຸກຄົນເອີຍ ເຮືອນບໍ່ທັນແລ້ວເນາະ. ເຮືອນກໍນ້ອຍໆນີ້ແຫຼະ ພໍແຕ່ໄດ້ຊົນຢູ່ວ່າຊັ້ນຊະ ພໍບໍ່ປຽກຝົນ. ເນາະ ແລ້ວບັດນີ້ຄືທາງເຈົ້າໜ້າທີ່ເພິ່ນວ່າແນວໃດແລະເລື່ອງນັ້ນ ແບບເພິ່ນຕັດສິນແລ້ວບໍ່ວ່າຢູ່ຕິດຄຸກຈັກປີ ຈັກປີອີ່ຫຍັງ ເພິ່ນຕັດສິນແລ້ວບໍ່? ຍັງ ບໍ່ທັນໄດ້ຮູ້ເທື່ອ. ເຈົ້າໜ້າທີ່ເພິ່ນບໍ່ທັນໄດ້ບອກວ່າຊິຢູ່ຈັກປີ ວ່າຊິຕິດຄຸກຈັກປີ ເພິ່ນບໍ່ທັນໄດ້ຕັດສິນ. ທາງຄອບຄົວກໍບໍ່ທັນຮູ້ເນາະ ເພິ່ນກໍບໍ່ທັນໄດ້ບອກ. ຄືບັດນີ້ລົດລາງພາຫະນະເດ? ລົດລາງ ເປັນແນວໃດ? ຍັງນຳເພິ່ນພຸ້ນແຫຼະ ຍັງທາງນຳສູນຫ້ອງການຕຳຫຼວດ. ມື້ນັ້ນເອົາເພິ່ນໄປແນວໃດຊັ້ນ ມື້ນັ້ນ? ໄປຈັ່ງໃດຈັ່ງວ່າຕຳຫຼວດມາເອົາຢູ່ເຮືອນນີ້ບໍ່ ຫຼືວ່າແນວໃດ? ກໍຊິໄດ້ລົດໄປຫັ້ນ. ກໍຊິຮູ້ຈັກຄົນຮ້າຍວ່າຊັ້ນຊະ. ກ່ອນຊິຮູ້ຈັກຄົນຮ້າຍຫັ້ນ ແມ່ນເປັນຈັ່ງໃດ ທີ່ມີທີ່ໄປທີ່ມາແນວໃດ? ເອົາຈັ່ງໃດຈັ່ງຮູ້ວ່າເປັນເພິ່ນຫັ້ນນະ? ໂອ້ ຄົນໃນຄອບຄົວຮູ້ແລ້ວແຈ້ງຕຳຫຼວດບໍ່ ຫຼືວ່າຕຳຫຼວດເພິ່ນສືບເອງ ຮູ້ເອງ? ຕຳຫຼວດເພິ່ນສືບເອງ ແລ້ວກະເພິ່ນຮ້ອນຕົນຮ້ອນໂຕເອງ ເພິ່ນມາເອງ ແຕ່ອັນທາງສວນຫັ້ນ. ເພິ່ນມາເອງ ຕຳຫຼວດກໍມາຮອດເຮືອນ ແຕ່ວ່າຕຳຫຼວດບໍ່ເຖິງວ່າຂັ້ນວ່າຊິມາເອົາຈັບແຂນມາໃສ່ຢູ່ເຮືອນດອກ ແຕ່ວ່າເພິ່ນໄປເອງ ຫ້ອງການຕຳຫຼວດຫັ້ນເນາະ. ກໍມາຂີ່ລົດເອົາຢູ່ນີ້ ຢູ່ເຮືອນນີ້ໄປ ຫາກລົດກໍບໍ່ດີດອກ ລົດອີຫ້າງຫັ້ນແຫຼະ. ໂອ້ ສະແດງວ່າເພິ່ນໄປເອງເນາະ. ແມ່ນ ໄປເອງກໍ ສະແດງວ່າຖືກເຂົາເຊີນໄປແລ້ວເພິ່ນກໍໄປເອງ. ແມ່ນ. ເພິ່ນບໍ່ໄດ້ມີແບບວ່າອີ່ຫຍັງເກາະ ພຶດຕິກຳແບບແປກໆບໍ່ ແຕກໆຕ່າງໆ ອີ່ຫຍັງບໍ່ ເພິ່ນບໍ່ໄດ້ສະແດງອອກບໍ່? ບໍ່ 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 ກໍຢູ່ແບບນຽນໆນະ ລູກເມຍກໍຈົນບໍ່ຮູ້ຫັ້ນແຫຼະ. ບໍ່ມີອີ່ຫຍັງ ບໍ່ມີວ່າເຮັດນັ້ນເຮັດນີ້ຜິດປົກກະຕິກໍບໍ່. ສະແດງວ່າມື້ນັ້ນເນາະ ກ່ອນຊິຈັບໄດ້ຫັ້ນ ກໍຄືເຈົ້າໜ້າທີ່ເພິ່ນເຊີນຄົນໃນຄອບຄົວນີ້ໄປໃຫ້ປາກຄວາມວ່າຊັ້ນຊະເນາະ. ແມ່ນ. ໄປສືບສວນສອບສວນ ໄປໃຫ້ປາກຄຳໝົດ. ລູກຜູ້ນ້ອຍໆນີ້ກໍຍັງໄປເດ້. ໄປຮອດຫ້ອງການຕຳຫຼວດພຸ້ນ ໄປໃຫ້ປາກຄວາມໃຫ້ກັບເພິ່ນເນາະ. ແມ່ນ. ແລ້ວບັດນີ້ຄືເພິ່ນ ຄືເຮົາໄປເຮົາກໍໃຫ້ສ່ຳຂໍ້ມູນທີ່ເຮົາຮູ້ວ່າຊັ້ນຊະເນາະ. ແມ່ນ. ແລ້ວບັດນີ້ຄືເພິ່ນໄປນີ້ກໍບໍ່ຮູ້ວ່າເຈົ້າໜ້າທີ່ເພິ່ນຈັບຈຸດຈັ່ງໃດ ຈັ່ງວ່າຈັບໄດ້ວ່າຊັ້ນຊະ. ແມ່ນ ເນາະ ເພາະວ່າທາງເຮົາກໍບໍ່ຈັກເນາະ. ໂອ້ ສະແດງວ່າລູກເມຍນີ້ບໍ່ຮູ້ນຳເນາະ. ບໍ່ຮູ້ບໍ່ເຫັນອີ່ຫຍັງນຳເນາະ. ແມ່ນ. ກະແບບນັ້ນແຫຼະທຸກຄົນເນາະ. ແລ້ວບັດນີ້ຄືສະພາບທາງຄອບຄົວຫຼັກໆນີ້ ຊ່ວງນີ້ກໍແມ່ນເຮັດສວນເນາະ ປູກຜັກ ສ່ຳຫາເງິນຊື້ນົມໃຫ້ລູກ ບໍ່ໄດ້ຫາເງິນຫາຄຳທາງອື່ນ. ປູກຜັກ ປູກອັນນີ້ແລ້ວ ພໍໄດ້ລ້ຽງລູກເລັກໆນ້ອຍໆ. ກໍຢາກໄດ້ຫຼາຍຢູ່ດອກ ແຕ່ມັນຫາບໍ່ໄດ້ ກໍເຮັດສ່ຳແຮງເຮົາ. ບັດນີ້ເລື່ອງການເງິນເດ ໜີ້ສິນອີ່ຫຍັງຍັງມີບໍ່? ດຽວນີ້ ລົດລາງພາຫະນະອີ່ຫຍັງ ຍັງມີໜີ້ຢູ່ດອກ. ຍັງຂັດສົນບໍ່ເລື່ອງພວກນີ້ອີ່ຫຍັງ ແບບວ່າ ຄວາມໝາຍວ່າ ຄືຊີວິດການເປັນຢູ່ຫັ້ນເປັນແບບນີ້ເນາະ ຊ່ວງນີ້ເນາະ ແຕ່ວ່າ ແມ່ນ ເວົ້າເລື່ອງ ຢ່າງອື່ນອີກ ມີໜີ້ມີສິນ ມີອີ່ຫຍັງຂັດສົນບໍ່ ຫຼືວ່າແນວໃດບໍ່? ດຽວນີ້ກໍຍັງມີໜີ້ແຫຼະເນາະ ຍັງໜີ້ກໍ ສຳລັບຜູ້ອື່ນວ່າບໍ່ຫຼາຍ ແຕ່ວ່າສຳລັບໜູເອງກໍວ່າຫຼາຍສົມຄວນເນາະ 5-6 ລ້ານນີ້ກໍຫຼາຍເຕີບແຫຼະ. ສ່ຳຊາຊິຫາມາໄດ້. ຫາມື້ໜຶ່ງກໍມີແຕ່ 40-50 ສູງສຸດກໍແສນ ແສນກໍແສນກີບນີ້ແຫຼະ. ບາງມື້ກໍໄດ້ ບາງມື້ກໍບໍ່ເນາະ. ແມ່ນ. ແລ້ວຊິເຮັດຈັ່ງໃດຕໍ່ບັດນີ້? ຊິເຮັດຈັ່ງໃດຕໍ່ໄປນີ້? ກະສູ້ຄືຈັ່ງຊີ້ແຫຼະ ຢູ່ໄປຈັ່ງຊີ້ແຫຼະ. ກະຫາໆກັນແບບຊີ້ແຫຼະ ຫາລ້ຽງຫາເກືອກັນ ພໍຢູ່ລອດເນາະ. ເຮັດຈັ່ງໃດ? ສິ່ງທີ່ຢາກໄດ້ຕອນນີ້ ຢາກໄດ້ອີ່ຫຍັງ? ແບບວ່າຄວາມໝາຍວ່າ ສິ່ງທີ່ຈຳເປັນວ່າຊັ້ນຊະ ຕອນນີ້ຫັ້ນ ຈຳເປັນທີ່ສຸດຂອງເອື້ອຍໜູນີ້ ຕ້ອງການຫຍັງ? ສິ່ງທີ່ຈຳເປັນທີ່ສຸດ. ກໍຕ້ອງການຢາກປົດໜີ້ເນາະ ເພາະວ່າຍັງມີໜີ້. ມັນຄ້າງຄາໃຈວ່າຊັ້ນຊະເນາະ. ແມ່ນ. ຄືໜີ້ນີ້ມີດອກເບ້ຍບໍ່ ຫຼືວ່າແນວໃດ? ໜີ້ກໍຄັນວ່າເພິ່ນເອົາດອກເບ້ຍກໍຫຼາຍເນາະ ແຕ່ວ່າອັນນີ້ເພິ່ນອີ່ຕົນ ເພິ່ນເລີຍບໍ່ເອົາດອກເບ້ຍນຳ. ບັດນີ້ຄືເລື່ອງລາວຂອງຜົວຜູ້ຕິດຄຸກເດຊັ້ນ ບໍ່ທັນໄດ້ວ່າແນວໃດເນາະ. ແມ່ນ. ສົມມຸດວ່າ ຄືເຂົາເຈົ້າຕັດສິນແລ້ວ ເຂົາເຈົ້າໃຫ້ໃຊ້ຈ່າຍຄ່າເສຍຫາຍ ເພາະວ່າຜູ້ເປັນລູກເປັນເມຍ ຫຼືວ່າເປັນຄົນໃນຄອບຄົວດຽວແບບຊີ້ນະ ກະຊິມີຄວາມສາມາດໃຊ້ຈ່າຍໃຫ້ເຂົາຢູ່ບໍ່? ໃຫ້ ກໍບໍ່ມີແຫຼະ ບໍ່ມີ ບໍ່ມີເລີຍແຫຼະ ເຮັດຈັ່ງໃດ ເນາະ. ເພິ່ນກໍຢາກໄດ້ຢູ່ດອກຄ່າເສຍຫາຍ ແຕ່ວ່າຄືຈັ່ງຊີ້ແຫຼະນີ້ ໃຫ້ລູກເມຍຫາມາແຕ່ໃສເນາະ ຊິມາຫາໃຫ້ກໍໄດ້. ໂອ້ ລຳບາກເນາະທຸກຄົນເນາະ ເປັນຕາອີ່ຕົນເພິ່ນຢູ່ ແມ່ລ້ຽງດ່ຽວເນາະ ລູກສາມຄົນ ຜູ້ໜຶ່ງກໍຍັງນ້ອຍທຸກຄົນເອີຍ ຍັງນ້ອຍແຮງ ກຳລັງ 8 ເດືອນເນາະ ແຕ່ຕອນເກີດເລື່ອງຫັ້ນແມ່ນ 2 ເດືອນກວ່າເນາະ ຜູ້ນ້ອຍຫັ້ນກໍໄດ້. ແມ່ນ. 2 ເດືອນກວ່າ ຕອນເກີດເລື່ອງຫັ້ນ ເກີດເລື່ອງແບບປຸບປັບກະທັນຫັນເລີຍນະ ຕອນນັ້ນທຸກຄົນເອີຍ ແບບນິດເອງກໍຈົນແບບເວົ້າຫຍັງບໍ່ໄດ້ ເວົ້າຫຍັງບໍ່ອອກ ຄິດຫຍັງບໍ່ໄດ້ເລີຍນະ ຕອນນັ້ນຄິດຫຍັງບໍ່ອອກເລີຍ. ຊຶ່ງຕອນນັ້ນກໍເປັນເລື່ອງລາວຂ່າວຄາວທີ່ວ່າໂດ່ງດັງຫັ້ນແຫຼະເນາະ ວ່າຊັ້ນຊະ ກໍບໍ່ເຄີຍມີວ່າແບບນີ້ວ່າຊັ້ນຊະ ບໍ່ເຄີຍເກີດເຫດການແບບນີ້ ກໍມາເກີດເນາະ ມາເກີດຂຶ້ນກັບຄອບຄົວຂອງພວກສາວນິດນີ້ແຫຼະ. ນີ້ແຫຼະທຸກຄົນເອີຍ ສະພາບເນາະ ສະພາບຊີວິດການເປັນຢູ່ ຫຼັງຈາກທີ່ເພິ່ນບໍ່ມີເສົາຫຼັກຂອງຄອບຄົວ ຫຼືວ່າບໍ່ມີຜົວເນາະ ກໍມີແຕ່ລູກ ລູກກໍຍັງນ້ອຍ ຍັງຮ່ຳຍັງຮຽນຢູ່ ຜູ້ນ້ອຍຫັ້ນກໍຍັງນ້ອຍອີ່ຫຼີ ແລ້ວກໍຄືແມ່ນີ້ຊິໄປຫາເງິນຫາຄຳທາງອື່ນກໍຍັງໄປບໍ່ໄດ້ທຸກຄົນເອີຍ. ແມ່ນ ເນາະ ຍັງໄປບໍ່ໄດ້ ຢາກໄປເຮັດໄປຫາເງິນຫາຄຳຢູ່ບ່ອນຫັ້ນບ່ອນນີ້ກໍຍັງໄປບໍ່ໄດ້ທຸກຄົນເອີຍ ລູກຍັງນ້ອຍເນາະ. ແລ້ວບັດນີ້ຄືສອງຄົນນີ້ກໍຍັງຮ່ຳຍັງຮຽນເນາະ ກໍມີແຕ່ສາວນິດຊິເອົາລູກຂອງເພິ່ນເນາະ ກໍຄືນາງແຈ່ມເນາະ ນາງແຈ່ມຈັນ ນາງຜູ້ນ້ອຍ ຜູ້ທີສອງຂອງເພິ່ນເນາະ ຊິເອົາໄປຢູ່ນຳ ໄປລ້ຽງຊ່ວຍເພິ່ນ ເພື່ອແບ່ງເບົາພາລະຂອງຄອບຄົວເພິ່ນເນາະ. ແຕ່ວ່ານິດເອງກະ ຄັນເວົ້າເລື່ອງເງິນຄຳເງິນທອງຢ່າງອື່ນກະ ເຮົາກະບໍ່ມີວ່າຊັ້ນຊະ ກະຊິມີແຕ່ສ່ຳຊ່ວຍເຫຼືອເລັກໆນ້ອຍໆຫັ້ນນະ ແຕ່ວ່າຊິໃຫ້ຊ່ວຍເຫຼືອແບບວ່າສິ່ງໃຫຍ່ໆ ເລື່ອງໃຫຍ່ໆ ອັນນີ້ນິດກະບໍ່ມີຄວາມສາມາດວ່າຊັ້ນຊະ ກະຊິຊ່ວຍສ່ຳເທົ່າທີ່ຊິຊ່ວຍໄດ້ເນາະ. ກະມີແຕ່ຊິເອົາລູກຂອງເພິ່ນ ແລ້ວກະຄັນຊິເວົ້າແລ້ວກະເປັນຫຼານຂອງສາວນິດນີ້ແຫຼະເນາະ ລູກຂອງເອື້ອຍກະສ່ຳລູກຂອງເຮົາວ່າຊັ້ນຊະ ເປັນຫຼານເນາະ ເອົາເພິ່ນໄປຢູ່ນຳເນາະ ເອົາໄປລ້ຽງຊ່ວຍເອື້ອຍວ່າຊັ້ນຊະ ເພື່ອໃຫ້ເພິ່ນເຕີບໂຕເນາະ. ນີ້ແຫຼະສະພາບຄອບຄົວເນາະ ຫຼັງຈາກທີ່ວ່າຊ່ວງນີ້ກະເປັນແບບນີ້ແຫຼະທຸກຄົນ ຫຼັງຈາກທີ່ວ່າເກີດເລື່ອງມາຊ່ວງນີ້ກະເປັນແບບນີ້ແຫຼະເດີທຸກຄົນ. ອັນນີ້ຄືສະພາບຄວາມເປັນຈິງເນາະ ບໍ່ໄດ້ປັ້ນແຕ່ງຫຍັງ ອັນນີ້ຄືສະພາບຄວາມເປັນຈິງເລີຍ. ທີ່ຈິງນິດກະບໍ່ຢາກເວົ້າດອກເນາະ ແຕ່ວ່າມັນກະຂໍ້ຂ້ອງໃຈຂອງຫຼາຍໆຄົນເນາະ ໂດຍສະເພາະກະແມ່ນຄົນທາງບ້ານທາງ ຊ່ອງຂອງສາວນິດ ແລ້ວກະສອງມາກະທາງພີ່ໆ FC ເນາະ ເພິ່ນກະໃຫ້ຄວາມເປັນຫ່ວງເປັນໃຍວ່າຊັ້ນຊະ ຢາກໃຫ້ມາຖາມໄຖ່ຄວາມເປັນໄປເປັນມາຂອງຄອບຄົວ ຫຼັງຈາກທີ່ວ່າເກີດເລື່ອງແບບນີ້ເກີດຂຶ້ນເນາະ ວ່າເພິ່ນສະພາບຄອບຄົວຂອງຜູ້ເປັນລູກເປັນເມຍ ແລະ ເພິ່ນເປັນຢູ່ຈັ່ງໃດ. ນິດກໍເລີຍວ່າມາເຮັດຄລິບຖ່າຍທຳໃຫ້ເບິ່ງອີກເນາະ ໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນອີກ. ຖ້າວ່າມີເລື່ອງລາວແບບໃດອີກ ນິດກໍຈະມາອັບເດດໃຫ້ທຸກຄົນໄດ້ຮັບຮູ້ນຳກັນອີກເນາະ. ສຳລັບຄລິບນີ້ກໍຊິສ່ຳນີ້ແຫຼະເນາະ. ກາບສະບາຍດີ ສະຫວັດດີເດີ. ສະບາຍດີ ຂໍຂອບໃຈ ໂດຍ ພໍ້ກັນໃໝ່ຄລິບໜ້າເດີທຸກຄົນເດີ. ສຳລັບຄລິບນີ້ກໍຂໍຂອບໃຈຫຼາຍໆ. ສະບາຍດີ ສະຫວັດດີ.